ແຕ່ເຮັດຫຍັງນັ້ນ? ເຈົ້າເຫັນແລ້ວບໍ່? ເບິ່ງແດ່ ໃຫ້ເຈົ້າເບິ່ງແດ່ ໃຫ້ບ່າວແສນເບິ່ງແດ່. ຫຍັງນະ? ຂ້ອຍວ່າມັນບໍ່ແມ່ນກົບແລ້ວ ຂ້ອຍວ່ານຳກົບນີ້. ເລີຍຊິເອົາໃສ່ຄຸໃຫ້ເບິ່ງ. ຖອກໃສ່ຄຸກໍໄດ້. ແມ່ນບໍ່? ບໍ່ຫຼຸດບໍ່? ເລິກອີ່ຫຼີ. ຫຍັງນະ? ເບິ່ງເອົາເອງ. ເຮົານີ້ປ້ຳເອົາ. ໂອ້ ໄລ່ສຸດກະປຶ. ມັນຊິບໍ່ໄປບໍ່ລະບັດນີ້? ຮະ? ເອີບ. ໂອ້ ໂອ້ ປາໂທ້ ກົບ ເອີ ກົບບັດນີ້. ໂອ້ຍ ຫຼາຍຢູ່ເດ້ກົບເບິ່ງຊົງນີ້. ໂຕໃຫຍ່ແທ້ນີ້ພີ່ນ້ອງເອີຍເນາະ. ການກິນຈັ່ງຫຍັງໄດ້. ອາກາດເຢັນຊິແຮງນັ້ນເນາະ. ອັນນີ້ກໍປວດຢູ່ ບໍ່ແຮງ. ໃສ່ໝ່ອງອັນນັ້ນນະ ນີ້ບໍ່? ຢູ່ຕຸ່ມທີ່ວ່າໃສ່ນະ. ທີ່ວ່າມັນເປັນສີແບບເຊົາໆ ຊິວໆ. ອັນນີ້ບໍ່? ມັນຢູ່ຂ້າງໝູ່ນີ້ເນາະ. ເພາະວ່າເພິ່ນວ່າຜ່າເບິ່ງນີ້ມັນຈັ່ງ ເຈົ້າ ເສັ້ນເລືອດຈັ່ງບໍ່ຫຼາຍເພິ່ນນະ. ເສັ້ນເລືອດເບິດເດ ກໍເລີຍຜ່າເບິ່ງນີ້. ໂອ້ ກວ້າງຢູ່ດີເນາະ. ຍາວພີ້ຕິ. ຍາວດີ. ຄືວ່ານ້ອງເຫັນຢູ່ໃນຮູບ ຄືວ່າເພິ່ນຜ່າໄປກວ້າງ ຫຼາຍໆເລີຍພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າທາງບ່າວແສນໄປຮັບທາງນ້ອງແຕເພິ່ນມາເມື່ອວານນີ້ເນາະ ກະພໍດີມົວແຕ່ພາກັນຕື່ນເຕັ້ນເນາະພີ່ນ້ອງເອີຍ ຕື່ນເຕັ້ນດີໃຈ ແລ້ວກະມາ ແລ້ວກະພາກັນຂຶ້ນເຮືອນຂຶ້ນຊານ ແລ້ວກະທາງນ້ອງແຕເພິ່ນກະ ເພິ່ນຂຶ້ນໄປກະບໍ່ໄດ້ຖອດເກີບ ມື້ວານນີ້ພີ່ນ້ອງເອີຍ. FC ເພິ່ນກະຄອມເມັນກັນເຂົ້າມາຫຼາຍ ກະຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ. ອາດຈະເປັນເພາະທາງນ້ອງເພິ່ນລືມຂ່າວ ຫຼືວ່າຕື່ນເຕັ້ນບໍ່ເນາະພີ່ນ້ອງເນາະ ມາແລ້ວກະຂຶ້ນໄປເຮືອນເລີຍ ກະຂໍອະໄພນຳຫຼາຍໆ ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆເນາະພີ່ນ້ອງເອີຍ ທີ່ວ່າລືມຂ່າວເນາະ ລືມ ພີ່ນ້ອງເອີຍ ກະຂໍອະໄພນຳຫຼາຍໆ ຈັ່ງໃດກະຂໍໂທດຂໍອະໄພທາງ FC ຫຼາຍໆເດີເນາະ. ກະຊິ ຕໍ່ໄປກະຊິບໍ່ໃຫ້ມີແບບນີ້ອີກແລ້ວພີ່ນ້ອງເອີຍເນາະ ກະຊິໄດ້ລະມັດລະວັງຂຶ້ນກວ່າເກົ່າເນາະ ໃນການຂຶ້ນເຮືອນຂຶ້ນຊານພີ່ນ້ອງເອີຍ. ຈັ່ງໃດກະຂໍໂທດຂໍອະໄພ FC ເພິ່ນຄອມເມັນເຂົ້າມາຫຼາຍເນາະພີ່ນ້ອງເນາະ. ກະມື້ນີ້ກະ ແຕ່ວ່າບ່າວແສນກະໄລ່ອ່ານເບິ່ງໝົດຄົບທຸກຄອມເມັນນີ້ແຫຼະເນາະ FC ເພິ່ນຂຽນຫຍັງມາກະມີແຕ່ວ່າຄອຍບອກຄອຍສອນນ້ອງເພິ່ນເອົາເດີ ວ່າຊັ້ນນະພີ່ນ້ອງເອີຍເນາະ. ກະຈັ່ງໃດກະຂໍໂທດຂໍອະໄພຫຼາຍໆພີ່ນ້ອງເອີຍເນາະ ເຮົາກະຊິໄດ້ບອກນ້ອງເພິ່ນເນາະ ວ່າເປັນຈັ່ງໃດຈັ່ງໃດຫັ້ນນະພີ່ນ້ອງເອີຍ. ຈັ່ງໃດກະຂໍໂທດຂໍອະໄພນຳຫຼາຍໆ ແລ້ວກະຂໍໂທດນຳພໍ່ແມ່ພີ່ນ້ອງ FC ແລ້ວກະທາງຜູ້ຫຼັກຜູ້ໃຫຍ່ໃຈບຸນໝົດທຸກທ່ານເນາະ ທີ່ວ່າໃຫ້ເຫັນພາບໃນແບບນັ້ນ ມື້ວານນີ້ພາບບໍ່ຈົບບໍ່ງາມປານໃດ ພີ່ນ້ອງ ກະຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ. ເອົາ ພີ່ນ້ອງເອີຍເນາະ ຫຼັງຈາກທີ່ຝົນຕົກຝົນລິນເບິດມື້ເບິດເວັນພີ່ນ້ອງເອີຍ ແຕ່ເຊົ້າຈົນຄ່ຳເນາະ ມື້ນີ້ກໍໄດ້ພາຍຸເຂົ້າ ຝົນຕົກ ນ້ຳເຕັມທົ່ງໄຮ່ທົ່ງນາເນາະ ຢູ່ທາງກາຍໄປກາຍມາກໍ ປາໂທ້ ພີ່ນ້ອງເອີຍ ມື້ແລງນີ້ຄືຊິອຶ່ງ ກົບ ຂຽດເນາະ ກໍຄືຊິອອກຫຼາຍຢູ່ດອກພີ່ນ້ອງເອີຍເນາະ ຝົນຕົກໃໝ່. ໂອ້ຍເນາະ ພີ່ນ້ອງເອີຍ ເອົາ ຊຸ່ມເຢັນມື້ນີ້ກໍໄດ້ພີ່ນ້ອງເອີຍເນາະ ສອງມື້ນີ້ແລ້ວ ຕັ້ງແຕ່ມື້ວານນີ້ພີ່ນ້ອງເອີຍ. ກາບທັກທາຍສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນຄືເກົ່າ ເປີດພາບເປີດຄລິບມາມື້ນີ້ກະຢູ່ໜ້າເຮືອນໜ້າຊານຂອງທາງນ້ອງແຕເພິ່ນຄືເກົ່າເນາະ ບໍ່ມີຫຍັງ ມື້ນີ້ກະເຂົ້າມາຖາມມາໄຖ່ເພິ່ນເບິ່ງພີ່ນ້ອງເອີຍເນາະ ຫຼັງຈາກທີ່ວ່າເພິ່ນໄດ້ມາຢູ່ມານອນເນາະ ຄືນແລກເປັນແນວໃດພີ່ນ້ອງເອີຍເນາະ ຝັນດີຢູ່ບໍ່ ຫຼືວ່າຈັ່ງໃດ? ຄືຊິຝັນດີຢູ່ດອກພີ່ນ້ອງເອີຍເນາະ ເພິ່ນມາກະຮອດກະມີແຕ່ແນວຊຸ່ມແນວເຢັນພີ່ນ້ອງເອີຍ ທາງນ້ອງແຕກໍໄດ້. ອໍ ໂຕຜູ້ ໄຟໂຊລົມໂຊລາເພິ່ນກະບໍ່ໄດ້ຕາກແດດເລີຍເນາະ ຕາກຝົນມື້ນີ້ເນາະ. ແຫວນ ສະບາຍດີເດີ ພໍ່ຈິດ. ເຈົ້າຊື້ໄຟຕາກແດດບໍ່ນີ້? ຕາກແດດຄືຕາກຝົນນີ້? ບໍ່ ຕາກຄື ຊື້ ອາກາດແບບຊື່ນໆນະ. ແຕ່ວ່າຊື້ມາກໍຖືກຊ່ວງຍາມຝົນໂລດເນາະ. ມັນບໍ່ ແບບນີ້ມັນອອກລຸ້ນໃໝ່ ລຸ້ນໃໝ່ບໍ່ນີ້ນະ? ໂອ້ ລຸ້ນໃໝ່ແບບຕາກຝົນກໍໄດ້ເນາະ. ຝົນນີ້ນະ ຊື້ມາແຕ່ຄືນນີ້ເລີຍ. ຕາກຝົນກໍຖືວ່າມີໄຟຄືເກົ່າເນາະ. ໂອ້ ຄັກໆ ລຸ້ນໃໝ່ເດ້ນີ້ພີ່ນ້ອງເອີຍເນາະ. ລຸ້ນນີ້ຕາກຝົນ ຕາກແດດກໍໄດ້ພີ່ນ້ອງເອີຍ. ມາໂຊລາເຊວລຸ້ນນີ້ແລ້ວວ່າ ຊື້ມາໃໝ່ເດ້ ສອງມື້ແລ້ວເນາະ. ຕາກຝົນກໍມີໄຟ. ສະບາຍດີເດີ ສະບາຍດີ ພໍ່ຄຳ. ບ່າວຄຳກໍມາມື້ນີ້ພີ່ນ້ອງ. ສະບາຍດີ ສະບາຍດີເດີພີ່ນ້ອງເດີ. ສະບາຍດີນ້ອງແຕ ເຮັດຫຍັງນັ້ນ? ເຈົ້າເຫັນແລ້ວບໍ່? ເບິ່ງແດ່ ໃຫ້ເຈົ້າເບິ່ງແດ່ ໃຫ້ບ່າວແສນເບິ່ງແດ່. ຫຍັງນະ? ຂ້ອຍວ່າມັນບໍ່ແມ່ນກົບແລ້ວ ຂ້ອຍວ່ານຳ. ໃສ? ໄວ້ຊິເອົາໃສ່ຄຸໃຫ້ເບິ່ງ. ເອີ ຖອກໃສ່ຄຸກໍໄດ້. ບໍ່ຫຼຸດບໍ່? ລຶກອີ່ຫຼີ. ຫຍັງນະ? ເບິ່ງເອົາເອງ. ເຮົານີ້ປ້ຳເອົາ. ໄລ່ ມັນຊິບໍ່ໄປບໍ່ລະບັດນີ້? ຮະ? ເອີບ ໂອ້ ໂອ້ ປາໂທ້ ກົບ ເອີ ກົບບັດນີ້. ໂອ້ຍ ຫຼາຍຢູ່ເດ້ກົບເບິ່ງຊົງນີ້. ໂຕໃຫຍ່ແທ້ນີ້ພີ່ນ້ອງເອີຍເນາະ. ນ້ອງບໍ່ກ້າຈັບ. ໂຕໃຜໄປກ້ານນີ້ນະ? ອ້າຍ ອ້າຍໂອ້ຍເດ້. ຮະ? ອ້າຍຂອງນ້ອງເອງ. ເອົ້າ ແມ່ນ ເອົ້າ ລາວກໍຢູ່ໃນບ້ານນີ້ບໍ່? ແມ່ນ ນອນເຮືອນຫຼັງນີ້. ເອີ ລາວຢູ່ຫັ້ນຄືເກົ່າຫັ້ນບໍ່? ເອີ ເພິ່ນມາເອົາໂຄມນຳນ້ອງເຂີຍ ເວລາເພິ່ນໄປກ້ານ. ບັດອັນນ້ອງອັນນັ້ນເດ້ຈ້ະ? ຢູ່ ນ້ອງຫຍັງເກາະ ນ້ອງບອຍບໍ່? ບອຍບໍ່? ບໍ່ໄດ້ໄປບໍ່? ບໍ່ໄດ້ຫາການອື່ນບໍ່? ມັນລົມ ມັນຝົນ. ອໍ ເປັນຈັ່ງໃດມື້ຄືນນີ້ ຝົນຕົກແຮງ ພາກັນຢູ່ໃນໃດ? ປຽກໝົດເລີຍ. ບໍ່ໄດ້ນອນເບິດຄືນ. ເອີ ຕົກແຮງອີ່ຫຼີເດ້ເນາະ. ແມ່ນ ກັບມັນຮົ່ວແດ່ເດ້. ມີຮົ່ວນຳອີກບໍ່? ໂອ້ຍ ຮົ່ວຕົວ ໃສນັ້ນນະ? ແຕ່ລະເສັ້ນນະ ຕົວຈັກສຸດ. ປຽກບໍ່ ຢູ່ເທິງກະເນາະ? ປຽກ. ເອີ ໄວ້ດີໆເດີ ມັນອັນໄປເດີ. ເນາະ ນີ້ເອົາຄົກໄປປົວໄວ້ໂລດ. ມີແຕ່ເຮົາຕອກເຫຼັກຕະປູ ຕອກເຫຼັກຕະປູລົງເຂົ້າໃໝ່. ປັບປຸງໃໝ່ເນາະ. ຜ້າດັງຜ້າຫ້ອງເປັນໄດ໋ ແຕ່ ປວດ ບີບເອົາກັນກິນຈັ່ງຍ່າງໄດ້. ເອີ ອາກາດເຢັນຊິແຮງນັ້ນເນາະ. ອັນນີ້ກໍປວດຢູ່ ຫາກບໍ່ແຮງ. ໃສ່ໝ່ອງອັນນັ້ນນະ ນີ້ບໍ່? ຢູ່ຕຸ່ມທີ່ວ່າໃສ່ນະ. ເອີ ເຫັນວ່າມັນເປັນສີແບບເຊົາໆ ຊິວໆ. ອັນນີ້ບໍ່? ເອີ ມັນຢູ່ຂ້າງໝູ່ນີ້ເນາະ. ເພາະວ່າເພິ່ນວ່າຜ່າເບິ່ງນີ້ມັນຈັ່ງ ເຈົ້າ ເສັ້ນເລືອດຈັ່ງບໍ່ຫຼາຍເພິ່ນນະ. ເອີ ມີເສັ້ນເລືອດເບິດເດ້ ກໍເລີຍຜ່າເບິ່ງນີ້. ໂອ້ ກວ້າງຢູ່ດີເນາະ. ຍາວພີ້ຕິ. ຍາວດີ. ຄືວ່ານ້ອງເຫັນຢູ່ໃນຮູບ ຄືວ່າເພິ່ນຜ່າໄປກວ້າງກວ່ານີ້ ເພິ່ນເອົາເຫຼັກໃສ່ຍາກ. ຕ້ອງຜ່າກວ້າງເຕີບເນາະ. ແມ່ນ. ພາກັນເຮັດຫຍັງຊັ້ນນະ? ຜິງໄຟໜາວ. ຜິງໄຟບໍ່? ເອີ ຂ້ອຍກໍຢາກຜິງນຳເດ້ຊັ້ນເນາະ. ເອີ ນ້ອງເພິ່ນເຈັບຂາເນາະ ເພິ່ນຜິງໄຟເດ້. ເອີ ນ້ອງແຕເພິ່ນກໍຍ່າງແບບນີ້ເລີຍເດ້ພີ່ນ້ອງເນາະ. ຫຼືວ່າບັດເຮົາປາດ ເຮົາເອົາເຫຼັກອອກຊິຍ່າງປົກກະຕິບໍ່ວະ? ຮະ? ຈັກເນາະ. ວ່າເຮົາເອົາເຫຼັກອອກນະ ມັນຍັງມີເຫຼັກຢູ່ເຄື່ອງ. ບັດເຮົາຢືນນີ້ຊື່ຢູ່ ແຕ່ວ່າບັດອັນ ບັດເຮົາຍ່າງພຸ້ນເດ້ເນາະ ເວລາເສັ້ນເອັນເຮົາທົກເດ້. ເອີ ຄືເຮົາຢືນຫຼາຍນີ້ກະທົກຂາບໍ່ໄດ້. ມັນແຂງບໍ່? ແມ່ນ. ນີ້ແຫຼະ ພາກັນນອນນີ້ແຫຼະ ບໍ່ໄດ້ຄືນນີ້ເນາະ. ບໍ່ໄດ້ນອນເລີຍວ່າຊັ້ນ. ບໍ່ໄດ້ນອນ. ເອົ້າ ນອນຢູ່ຕາລ່າງກໍຝົນຍ້ອຍລົງມາໃສ່ບໍ່? ມັນຮົ່ວເດ້ ກັບຫົວມັນພາເດ້ ເທິງລົມເທິງອີ່ຫຍັງ. ຕ້ອງເອົາຜ້າຕັງມາປູໄວ້ນີ້ ປູໄວ້ແປ້ນ ປູເທິງເນາະ ປູເທິງບາດນີ້. ຜ້າຕັງປູເທິງໄວ້ເລີຍ. ອັດອັນນີ້ເດ້ ຊ້ອນ ຊ້ອນອີກ ອັດປ່ອງນີ້ບໍ່? ສັງກະສີກໍຍັງບໍ່ທັນທົ່ວຜ້າຕັງອີກຕິ. ຊ່າງວ່າເລີຍເນາະ. ເອີ ລະແມ່ນເລີຍເນາະ ບໍ່ສີນີ້ ບໍ່ສີ ນີ້ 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 ນີ້. ຍ່ອຍລົງມາ ສະລົງມາແລ້ວ. ເອົາ ຄືເຂົາເວົ້າແລ້ວ ມັນຍັງບໍ່ທັນໄດ້ເຂົ້າທີ່ ນີ້ ມັນນີ້ ຫຼັກຖານຍັງປຽກໆໃໝ່ໆເລີຍ. ຍັງບໍ່ທັນໄດ້ເຂົ້າທີ່ ຫ້ອງນີ້ຍັງບໍ່ແຫ້ງຄືຫ້ອງນີ້. ເປັນທິດຜູ້ໃດຜູ້ວ່າເຫັນວ່າແນ່ເນາະ ເພື່ອມັນຊິເປື່ອຍ. ຖ້າແມ່ນວ່າ ຖ້າແມ່ນວ່າແດດແບບນີ້ກະກວ່າທິດອີກ ບໍ່ແດດ. ໂອ້ ຝົນຕົກໃສ່ບໍ່ຊິ ມັນກະນານເປື່ອຍແລ້ວ ລູກຢາງມັນກະເນາະ. ມັນຊຸ່ມຊ່ຳບໍ່? ມັນຊຸ່ມເດ້. ຊ່ຳເສຍຕູ້ໄວ້ ມັນກະແຮ່ງຊິນານອັນເປື່ອຍແລ້ວເນາະ ລູກຢາງມັນກະເນາະ. ເອີ ມັນແຫຼະ ຍັງວ່າມັນເປື່ອຍປິດຮູໄວ້ພີ່ນ້ອງເອີຍ. ມີແຕ່ຄ້ອນຕີເຂົາຕອກຕື່ມຫັ້ນແຫຼະ. ຄ້ອນຕີຕອກລົງໄປອີກ. ບາງເທື່ອເພິ່ນຍັງບໍ່ກ້າຕອກແຮງ ຕອກແບບວ່າແຈກຄັກເທື່ອນະ. ຢ້ານມັນຮົ່ວເທົ່າໃດ ມັນແຮງຮົ່ວຊ້ຳເນາະ. ອັນຊ່າງເພິ່ນກໍໄດ້ ເອີ ຢ້ານມັນຮົ່ວເທົ່າໃດ ມັນແຮງຮົ່ວ. ເອີ ບໍ່ຕື່ມຊ້ຳຕິ. ກໍດຽວວ່າມື້ນີ້ຊິບໍ່ເຂົ້າມາຊະແລ້ວ. ໂອ້ ລໍຈັງຫວະຝົນກ່ອນວ່າ ເບິ່ງຝົນກ່ອນ. ກ່ຽນມາບໍ່ໄດ້ພຸ້ນແຫຼະຕະກີ້. ມັນກໍກຳລັງເລີ່ມຫ້ວຍນີ້ບໍ່ ຫຼືວ່າຈັ່ງໃດ ຕອນເຊົ້າກໍຍັງຕົກຢູ່ບໍ່? ຕົກເລີຍນະ ເຊົ້າເອົາງ່າຍນີ້ ຕົກຕັ້ງແຕ່ ຢ້ານແບບພ້ອມກັນ ມັນຕົກຕັ້ງແຕ່ມື້ຄືນນີ້ນະ ແລ້ວມັນກໍເຊົາໜ້ອຍດຽວ. ຢ້ານເຮັດເປັນຄືຂອງເຮົາຢູ່ເນາະ ໂອ້ຍ ດິນໄປໜ້ອຍໜຶ່ງແລ້ວກໍ ຢູ່ແຮງໆຢູ່ ມາແຮງຊ່ວງເຊົ້ານີ້. ບ້ານກໍແຮງຄືກັນ. ແມ່ນ ຊ່ວງຕີ 4 ຕີ 5 ນີ້ແຫຼະ ແລ້ວກໍລາມມາເລີຍ. ວ່າຈະມາຖາມວ່າຝັນດີຢູ່ບໍ່ວ່າເນາະ. ເອີ ບັດແຮງວ່າບໍ່ໄດ້ນອນຊ້ຳ. ບໍ່ໄດ້ຝັນດີເນາະ. ຝັນຈັກບາດເດ້ ເພາະວ່າບໍ່ໄດ້ນອນ ບໍ່ຫຍັງແລ້ວ. ມື້ແລງພຸ້ນແຫຼະເພິ່ນຊິຝັນເດ້. ມື້ແລງພຸ້ນບັດນີ້ ເພິ່ນເພຍມື້ນີ້ບໍ່ໄດ້ນອນເດ້. ຈັກແຫຼະ ບາງທີນອນນັ້ນເພຍ ເຜີໆນອນຈົນບໍ່ໄດ້ຝັນເດ້ ລືມຝັນ. ນອນຫຼັບຄັກບໍ່? ເອີ ນອນແຈກຄັກເດ້. ເອີ ເນາະ. ໂອ້ ເພິ່ນອັນມີຖ່ານບໍ່ບັດນີ້ເນາະ? ດີ ຖ່ານ ໃຫ້ອ້າຍຊື້ມາ. ເອີ ມື້ເຊົ້າ ໃຜວ່າຊື້ຖ່ານມາ? ໂອ້ຍ ຫັກໄປຕັ້ງແຕ່ ໂອ້ຍ ເພື່ອຊິມາແລ້ວກໍແມ່ນງ່າຍ. ໂອ້ ມີຮອດປາພຸ້ນເດ້ນະ. ນີ້ປາ ປາໂຕດຽວ ປາຊ່ອນ ປາຈົນຂຶ້ນເນາະ. ແບບເນາະ ປາບືນ ປາບືນ ມີແຕ່ກົບ ມີທັງປາບືນບໍ່? ເອີ ມີທັງຂຽດທັງອຶ່ງບໍ່? ເອີ ປາກົບມັນໂຕໃຫຍ່ດີເນາະ ໂຕໃຫຍ່ດີ ໃຫຍ່ຄັກໃຫຍ່ແນ່ພີ່ນ້ອງເອີຍເນາະ. ບໍ່ກ້າຈັບ ບໍ່ກ້າຈັບບາດນີ້. ເຮັດຈັ່ງໃດລະບາດນີ້? ເດ້ ເຮັດໄດ້ກິນບາດ. ເອີ ຜົວແລ້ວເນາະ ຜູ້ກ້າຈັບ. ເອີ ມັນໂຕໃຫຍ່ ຜູ້ໃດໂຕນ້ອຍກໍກ້າຈັບຢູ່ດອກ. ປ່ອຍມັນໄປ ຊິປ່ອຍບໍ່? ເອີ ຊິ ໄປຊີວິດບໍ່? ບໍ່ແລ້ວເນາະ ເພິ່ນຊິໄປຈັບໄດ້. ເອີ ເອົາ ບໍ່ວ່າກັນເດີພີ່ນ້ອງເດີເນາະ. ເຮັດຈັ່ງໃດຊັ້ນເນາະ ທີ່ແບບບ້ານເຮົາ ຢູ່ຫາກິນແບບບ້ານໆເນາະ. ມັນ ຄັນແມ່ນວ່າຊິໄປຊື້ແຕ່ກິນ ໂອ້ຍ ແມ່ນງ່າຍອີກ. ຫາຢູ່ຫາກິນໄປແບບນີ້ແຫຼະ. ການມັນກິນແຕນມື້ແລງ. ໂອ້ ໄດ້ເນາະ ມື້ແລງເນາະ. ທັງຂີ້ແຕນ ທັງກົບ ທັງຂຽດ ທັງອຶ່ງນະ ມື້ແລງຝົນຕົກຊິ. ເຈົ້າໄດ້ໄປຢູ່ບໍ່? ຊິໄປບໍ່ມື້ແລງ? ໄປສູ່ເດີ. ເອີ ມາສູ່ນ້ອງນີ້ເດີ. ໃສ່ເອົາໂຄມນະ. ນີ້ບໍ່ ວ່າແຊນ ມາສູ່ນ້ອງນີ້ເດີ. ເອີ ໂອ້ໂຫ ນີ້ ນ້ອງຊິເອົາຜູ້ນັ້ນ ເດີ ຊິຍ່າງກ້ຽວມາ ອ້ອມມາພີ້ເດີ. ຖ້າເບິ່ງໄຟໂຄມຂ້ອຍເດີ. ເພິ່ນວ່າຄືບ້ານເພິ່ນຢູ່ແຖວໜ້າຂຽນບໍ່ ນີ້ໃດ. ເອົ້າ ຍ່າງກ້ຽວອ້ອມມານີ້ ໄຟໂຄມນີ້ຍິງມາບໆໆ ແມ່ນໂລດວ່າ ສັນຍານເນາະ. ເພື່ອຍ່າງຮອດເບິດໄດ້ໂຄມດີໄດ້ເນາະ. ຄົນກໍຊິເບິດ. ເພື່ອຮອດເນາະ. ໂອ້ ໄກເຕີບເນາະ. ໂອ້ ຍ່າງ ຂະໜາດຂີ່ລົດກໍຍັງເມື່ອຍເລີຍນະ. ເອີ ໂອ້ໂຕ ພີ່ນ້ອງເອີຍ ເບິ່ງໆ ຍ່າງເລາະເບິ່ງກ່ອນເນາະ. ເອີ ຄັກໆ. ແມງຊິຕົກອີກບໍ່ແມງ? ບໍ່ຕົກໃດ. ໂອ້ ເບ້ຍຫຍ້າກຳລັງເກີດເນາະ. ຕັ້ງແຕ່ວ່າຢາກໄປນອນ ໂອ້ ຢາກໄປນອນ. ບໍ່ ຄືແມ່ນວ່າຕົກຊື່ໆ ບໍ່ມີຝົນກະ ບໍ່ມີລົມຫັ້ນນະ. ເອີ ມັນກໍຄືຊິໄດ້ຢູ່ ມັນກໍຄືຊິບໍ່ປານໃດ. ຕອນນີ້ລົມສາດ ລົມບໍ່ແຮງ. ເຊົ້ານີ້ຍັງວ່າທຳມະດາຢູ່ມື້ນັ້ນນະເນາະ. ເບ້ຍຫຍ້າເບ້ຍຫຍັງກໍເກີດຂຶ້ນຈົນເບິດເລີຍບັດນີ້ເນາະ. ມື້ນັ້ນຕິ ລົມບຶ້ນໆມາມື້ນັ້ນ. ຈະວ່າຫຍ້າອັນນັ້ນຈັກຂຽວໆ ມີເບ້ຍດອກໄມ້ນຳເດີລາວ. ນີ້ນະ ເບ້ຍດອກດາວເຮືອງບໍ່? ຈັກນຳລາວເດ້ ລາວວ່າມັນມີຢູ່ລາວ. ອໍ ຝົນຕົກໂລດມື້ນີ້. ໂອ້ ຢູ່ແຈຫົວລາວພຸ້ນນະ. ອັນນີ້ເສົາຫຍັງຊະອັນນີ້ນະ? ເສົາເພິ່ນຊິໃສ່ນີ້ບໍ່? ແມ່ນ. ເສົາໂຕນີ້ເດ້. ເອີ ເສົາໂຕນີ້ ຄັກອີ່ຫຼີເນາະ. ໄມ້ຫຼອດຄັກອີ່ຫຼີ. ໄມ້ຈິກຕິ. ແບບຊີ້ນະບໍ່ຕ້ອງຢ້ານນີ້. ຈັບໝອນຫົວຊຸກໃສ່ຍັງບໍ່ກິນ. ໂອ້ໂດ ຂໍທັກກ່ອນບໍ່? ຂໍທັກກ່ອນ. ເອີຍ ຕາຍ. ບັດຕົ້ນໂຕເພິ່ນອອກມາ ເອີ ແລ້ວກໍຫົວຍັງຄາຢູ່ໄມ້ຢູ່ບັດນີ້. ເອີ ໂຍເນາະ ຈັບຫົວຊຸກໃສ່ນີ້ເລີຍເນາະ. ຍັງບໍ່ກິນຕິບໍ່? ເອີ ເອີ ນີ້ແຕ່ເປັນຄົນລະຮັກກ່ອນບໍ່? ເອີ ຫຍອກກັນໄປແລ້ວພີ່ນ້ອງເອີຍເນາະ. ຢ້ານນ້ອງແຕເຫງົານະ ແບບອະໄລມື້ນີ້ຄືສະໝ້ອຍແທ້ວ່າໄດ້ຫາ. ເອີ ນີ້ລາວຍັງວ່າ ຢ້ານຄິດວ່າຊິບໍ່ມາຢູ່. ໄປໃສມາແດ່ມື້ນີ້ນ້ອງ? ມື້ຄືນ ນີ້ ຊ່ຳນີ້ແຫຼະ. ຮະ? ຊ່ຳນີ້ບໍ່? ແມ່ນ. ເອີ ກໍຍັງບໍ່ມີໃຜ ມື້ນີ້ນະ. ເອີ ຫາກະມີແຕ່ຊຸມເຮົານີ້ແຫຼະ. ປ້າແກ້ວລາວຢູ່ບໍ່ ປະຕູແກ້ວ? ຢູ່ໃນບໍ່? ຄືເຫັນລາວອອກມາຢູ່ກີ້ນີ້ນະ. ຫັ້ນເດ້ ລາວນັ່ງ ເອີ ຫຼານລາວຢືນຢູ່ ນອກ. ປີ້ງບໍ່? ຈູດໄຟບໍ່ຢູ່ຫັ້ນ? ເອີ ລາວກໍຈູດໄຟປີ້ງຄືກັນ. ເພິ່ນຊິເລີ່ມເຮັດມື້ໃດເຮືອນລາວເນາະ? ຄິດວ່າມື້ນີ້ຝົນຕົກ. ບໍ່? ໄດ້ຍິນລາວວ່າມື້ນີ້ຊ່າງຊິມາເຮັດ ຝົນບໍ່ຕົກ. ນະ ມີແນວ ເອີ ຝົນຕົກຊະເນາະ. ເອີ ດິນຈັ່ງອ່ອນ ຂຸດຈັ່ງງ່າຍ. ຄືຂຸດດິນເຮືອນນ້ອງນີ້ບໍ່ເອົາເນາະ. ແຕ່ກໍມື້ອື່ນເນາະ ບໍ່ໄດ້ມື້ ແມ່ນ ກໍແມ່ນວ່າຝົນເຊົາຕົກພຸ້ນແຫຼະ. ຫາກຜານີ້ນະ ຄືຊິໂອເຄຢູ່ດອກ ຜານີ້ ຝົນຕົກຝົນສາດກໍບໍ່ຢ້ານນະ. ມັນບໍ່ຄືຜາແປ້ນອັນນັ້ນເຮົາ. ໂຊລາບໍ່? ເອີ ຖ້າວ່າຜາແປ້ນນັ້ນມັນຍັງວ່າມີປ່ອງມີຫຍັງມີແມງເນາະ. ແມ່ນແຫຼະ. ເອີ ອັນນີ້ມັນບໍ່ເປັນຫຍັງດອກອັນນີ້. ອີຫຍັງເອີ້ນທາງນີ້ຄືຕາລອຍໆເລີຍ. ໄດ້ຫຍັງກິນມື້ນີ້ນ້ອງ? ຕົ້ມກົບບໍ່? ຕົ້ມກົບປະ? ນ້ອງແຕບໍ່ ຫຼືວ່ານ້ອງບອຍເປັນຜູ້ຄົວນີ້? ໂອ້ຍ ເຮັດແຊບກໍແຊບໃດ໋. ໂອ້ ມື້ເຊົ້ານີ້ເພິ່ນຕົ້ມ ນ້ອງບໍ່ໄດ້ຕົ້ມ. ເຊຟ ເປັນເຊຟ. ໂຊຂີ້ມືບໍ່? ໂຊຂີ້ມື. ຄັກໄດ໋ພີ່ນ້ອງເອີຍ ກົບ ບໍ່ ໂຕໃຫຍ່ອີ່ຫຼີເນາະ. ໂຕໃຫຍ່ອີ່ຫຼີ. ເອີ ຄືວ່າຢາກຄືກົບຂອງ ມື້ຄືນນີ້ແຮງໃຫຍ່ເນາະ. ໂອ້ ໄຂ່ມັນຍັງບໍ່ອອກເບິດ ມັນແຮງໂຕໃຫຍ່. ເອີ້ງມັນບໍ່ມີເນາະ. ເອົ້າ ເຈົ້າເຫັນວ່າອຶ່ງກີ້ນີ້? ບໍ່ ມັນມີໂຕດຽວເນາະ. ອຶ່ງສອງ ອຶ່ງສອງໂຕ. ມັນທີ່ພວກນີ້ຈະວ່າໂຕດຽວນີ້ຈະບໍ່ເນາະ. ບໍ່ ໂຕດຽວເລີຍ. ມື້ເຊົ້ານີ້ກໍຕົ້ມແດ່ ແລ້ວກໍແບ່ງໃຫ້ແມ່ເຖົ້າແກ້ວນຳ. ບາງຈຸດກໍມີ ກໍມີ ບາງຈຸດກໍບໍ່ມີ ອຶ່ງກະ ເປັນບາງໝ່ອງບາງບ່ອນເນາະ. ເອີ ໝ່ອງກໍມີ ໝ່ອງຫຼາຍຄົນຫາດູຫາຢູ່ຫາກິນນີ້ເບິດເນາະ. ບໍ່ຄ່ອຍມີ. ໂອ້ ຄົນບາງຄົນກໍໄດ້ຫຼາຍເດ້ ໄປຮອດໝ່ອງມັນ. ຈະໄດ້ຂາຍບໍ່ໄດ້ເນາະ? ໄດ້ຂາຍ. ມີແຕ່ວ່າລໍມື້ຂຶ້ນເຮືອນຫັ້ນແຫຼະບາດນີ້ເນາະ. ວັນທີຫຍັງກໍມື້ນີ້? 23 ບໍ່? 24 24 ບໍ່? ແມ່ນ. ເອີ 24 ມື້ 25 ອີກສອງມື້ນະ. ມື້ທີ່ ໄປນອນຢູ່ເທິງພຸ້ນແຫຼະ. ມັນໜາວແລ້ວເດ້ພີ່ນ້ອງເນາະ. ຢູ່ໄປມາຂ້ອຍຄືຮ້ອນບາດນີ້ບໍ່? ຮ້ອນ ຂ້ອຍວ່າຮ້ອນໄດ໋ຂ້ອຍນະ. ຂ້ອຍວ່າ ໂອ້ ບໍ່ຮ້ອນ ໄປໃສ່ເສື້ອແຂນຍາວພຸ້ນເນາະ. ຂ້ອຍຄືຮ້ອນວະ. ຮ້ອນເນາະ. ເອີ ຖອຍອອກ ຖອຍອອກ ຈົນຊິສຸດເຮືອນເລີຍ. ເອີ ເນາະ. ป๊อบ ແມ່ນບໍ່ ປຽກເບິດບໍ່ນີ້ແຫຼະບໍ່? ມັນ ເບິ່ງ ຂຶ້ນມາເບິ່ງ ລອງເບິ່ງກ່ອນ. ນີ້ ເບິ່ງເທິງໆ ບໍ່ແຊນ. ເອີ ອັນນີ້ຢູ່ ໂອ້ ມີຫ້ອງມ່ວງບໍ່ນີ້? ສະແດງວ່າຫ້ອງນີ້ບໍ່ແຮງສ່ຳຫ້ອງນີ້ນະນີ້ ແມ່ນບໍ່? ຍ້າຍກ່ອນ ທາງນີ້ແຮງກວ່ານີ້. ປຶບ ປໍ ປຽກໄປເລີຍເນາະ. ຍັງບໍ່ແຫ້ງເລີຍ. ໂຕ ໂອ້ຍ ຢ່າໄດ້ ພໍແລ້ວ ພໍແລ້ວ ພໍແລ້ວ. ບໍ່ ຄັນແມ່ນວ່າຮັບກໍຄືຊິມາຮັບໂພດແທ້ ຮັບຂຶ້ນເຮືອນໃໝ່ ກໍເຄື່ອງຂອງໃຫ້ຢູ່ໄດ້ກິນເພິ່ນ ເອົາໄວ້ ເຂົ້ານ້ຳຈ້ຳປາ ຕອນລົງມາ ວ່າຕອນໄປກິນເຂົ້າປຽກນະ ລົງມາຈາກລົດ ເພິ່ນມື່ນຕາບໍ່ ຫ້ອງນີ້ເພິ່ນລັອກໄວ້ພີ່ນ້ອງເອີຍ. ນ້ອງແຕມີກຸນແຈຢູ່ບໍ່ຫ້ອງນີ້? ຍາກໆ ເອົາແລ້ວ. ນ້ອງແຕມີກຸນແຈຢູ່ບໍ່ຫ້ອງໂຕນີ້? ກະແຈນຳບ່າວໂອລິ. ບ່າວໂອລິບໍ່? ເອີ ມີເຄື່ອງ ບ່າວໂອລິບໍ່ແຊນເອີຍ. ບໍ່? ໂດຍ. ເອີ ເພິ່ນຍັງບໍ່ໄດ້ມອບກຸນແຈໃຫ້ໄດ້ເນາະ. ແມ່ນ. ເອີ ບໍ່ໄດ້ຂຶ້ນເຮືອນພຸ້ນໄດ້ເນາະ. ຂຶ້ນເຮືອນພຸ້ນໄດ້ຂ້ອຍວ່າ. ຫ້ອງໃດ ຫ້ອງໃດ ຫ້ອງນີ້ບໍ່ ຫ້ອງນີ້ ນອນຫ້ອງນີ້ແຫຼະ ຫ້ອງນັ້ນຮົ່ວບາດນີ້ ວາງແຜນວ່ານອນຫ້ອງນັ້ນ. ປຽກເລີຍພີ່ນ້ອງເອີຍເນາະ. ຄັກແຕ່ເສົາເພິ່ນນີ້ແຫຼະ ໃຫຍ່ຄັກອີ່ຫຼີ. ວ່າໂຕນີ້ຮົ່ວກໍຄືຊິບໍ່ແຮງຄືໂຕນັ້ນ. ບໍ່ໄດ້ ມັນເປັນເຂົ້າທີ່ເຂົ້າທາງເນາະ. ງ່າຍໆ ກໍປູກກ້ວຍນີ້ ກ້ວຍມື້ຂຶ້ນເຮືອນນີ້ບໍ່ຍາກເດ້ເນາະ. ເດ້ ນ້ອງຕັດໄວ້ ເດ້ນີ້ ຕັດໄວ້ໄດ້ນີ້ ເດ້ ອັນນີ້ສຸກແລ້ວແຫຼະ ອັນນີ້ສຸກແລ້ວເດ້. ເຫຼືອຫຍັງ ແນວນີ້ເນາະ. ເອີ ອັນນີ້ເຈົ້າເຮັດເອງບໍ່ນ້ອງບົວ? ແມ່ເຮັດແລ້ວເນຍ. ໂອ້ ເອີ ບໍ່ແຊນ ງົວບໍ່ກິນນີ້ ນ້ອງບົວເຮັດໄວ້ນະ. ເອີ ໂຕະປິກນິກ ໂຕະປິກນິກ ໂຕະອັນນະວ່າ ໄວ້ໃສ່ເຄື່ອງຄົວລາວ. ພາກັນຍ້ອງຢູ່ມື້ວານນີ້ນະ ກົກກ້ວຍໂຕນັ້ນນະ ເບິດເລີຍ. ໃສ? ນັ້ນນະ. ເອີ ນີ້ເນາະ. ງົວຕ້ອງກົນ. ໂອ້ຍ ຢ່າໄປຄົບແຮງຫຼາຍ ຊິຫັກ. ເອົາ ຢາກພິສູດ ຢາກທົດລອງເບິ່ງເດ້. ຈັບໄດ້ ມັນອອກໄດ້ບໍ່ແຊນ? ເອີ ຊິເອົາວາງໄວ້ບ່ວງກັນ. ເອີ ເອົາອັນ ບໍ່ມີໄມ້ໂຕນັ້ນ ຊົ່ວຄາວກ່ອນ ຊົ່ວຄາວກ່ອນເນາະ. ເອີ ເຮັດຊົ່ວຄາວ. ພໍໄດ້ໄວ້ຖົງໄວ້ບ່ວງ. ມີໝາກຈົກໃໝ່ບໍ່? ໝາກຈົກໃໝ່ບໍ່ນະ? ຈົກໃໝ່ ມີແຕ່ຂອງໃໝ່ເລີຍວ່າຕິ. ມີແຕ່ຂອງໃໝ່ ນີ້ ໄຫຼເຂົ້າມາທີລະ. ເອີ ຍັງບໍ່ທັນໄດ້ມີຄາດບໍ່ນ້ອງ? ຄາດ ຄາດກວດ ຄາດບໍ່? ຍັງ ຄາດຍັງບໍ່ມີ. ເອີ ບໍ່ໄດ້ທຳຄວາມສະອາດເນາະ. ແມ່ນແລ້ວ ແມ່ນ ວາງແຜນ ນ້ຳມັນໄຫຼລົງມານີ້ເລີຍເນາະ. ບັດຝົນບໍ່ຕົກເນາະ ບັດຊູບ່າວເມືອແລ້ວວ່າຊິຈູດໂຕນີ້ ຊິແກ່ໄປຈູດຢູ່ທາງນັ້ນ. ເອີ ບັດນີ້ຝົນຕົກຊະເນາະ. ເຮົາຕ້ອງຂຸດຂອບມັນເນາະ. ແມ່ນ ຂຸດຂອບໃຫ້ມັນ ຕ້ອງຂຸດຂອບໃຫ້ມີຮ່ອງນ້ຳໄປ ຮ່ອງນ້ຳໄປ. ແມ່ນ ແບບນ້ຳໄຫຼບໍ່ທັນ. ບັດນີ້ນ້ຳມັນລົ້ນເຂົ້າມາພີ້ບັດນີ້. ແລ້ວເຮົາຈະຄ່ອຍປັບປຸງໄປເນາະ. ຝົນຕົກເຮົາ ຝົນຕົກເຮົາຮູ້ຈຸດມັນເດ້. ໄກ່ຕອດ ຝົນຕົກໃຫ້ເຮົາຮູ້ຈຸດເນາະ. ຝົນຕົກໃຫ້ເຮົາຮູ້ຈຸດມັນ ເຮົາກໍຄ່ອຍປັບປຸງໄປຫັ້ນແຫຼະ. ແມ່ນ ໆ ເອີ ເອີ ກົກກ້ວຍໝາກໂກໂຕນັ້ນພັດມັນຄືເປັນສາມຫຼ່ຽມເນາະ. ໃສ? ກ້ວຍທະນີບໍ່? ໂອ້ຍ ມັນຍັງບໍ່ໄດ້ຕຶງເນາະ ມັນບໍ່ໄດ້ຕຶງກໍໄດ້. ເອົ້າ ບ່າວແສນໄປເບິ່ງແມ່ໝາກ ບໍ່ໄດ້ຄືກັນໃດ. ໂອ້ຍ ແມ່ນບໍ່? ນີ້ຫາບ່າວແສນນະ ກ້ວຍຕານີບ່າວແສນວ່າບໍ່ແມ່ນບາດນີ້. ຫາໄປເບິ່ງແມ່ໝາກ ບໍ່ໄດ້ຄືກັນນະ. ມັນເປັນ ແປວ່າຍັງໃຫ້ຕຶງ ແປວ່າ ເບິ່ງຄືມີກັນ. ເອົາ ບ່າວຄຳພິສູດເຈົ້າ ໄປ ນ້ອງແຕວ່າໄດ້ໃດ ຄືໝາກກ້ວຍທານີຫັ້ນນະ ໄປເບິ່ງມາຄືເລື່ອງຄືຢູ່ ຫັ້ນ ແມ່ນຢູ່ບໍ່ເຫັນ ເອີ້ນຖາມເບິ່ງເປັນຫຍັງເອີຍ ຮະ ເອີ້ນຖາມເບິ່ງບໍ່ ນີ້ ອັນນີ້ແມ່ນກ້ວຍຫຍັງນີ້ ອັນນີ້ ເດ້ຖາມເບິ່ງຜູ້ເຈົ້າພຸ້ນນະ ຮະ ແມ່ ອັນນີ້ກ້ວຍຫຍັງນີ້ ຮະ ແມ່ນບໍ່ ອໍ ດຽວຍອມແລ້ວຂ້ອຍ ມັນລຸ່ມຫຼາຍເດ້ ໝຸນ 360 ອົງສາກໍຍັງກ້ວຍຕານີຄືເກົ່າຢູ່ ເນາະ ໂອ້ຍ ມັນບໍ່ຄືກັນເນາະ ເຕັມນັ້ນເລີຍບໍ່? ຮະ ຊຸມນີ້ຄື ແລ້ວກໍຄົນລະພັນເນາະ ໂຕນີ້ເນາະ ຄືແບບຊີ້ ຄືແບບຊີ້ ອັນໂຕນັ້ນກໍເນາະ ແຕ່ວ່າແມ່ນກ້ວຍຕານີ ອັນແຕ່ບໍ່ໄດ້ເນາະ ເອົາໄປຂາຍ ເອົາໄປຂາຍໃຫ້ອັນວ່າຮ້ານຕຳ ເຈົ້າຊື້ ພໍຂາຍແລ້ວເນາະ ພໍສ່ຳນີ້ເດ້ ພໍດີຕຳເດ້ນີ້ ຊິໄປຂາຍໃຜລະບັດນີ້? ເອົາ ຢູ່ຮ້ານຕຳ ບໍ່ໄດ້ຮ້ານຂາຍຕຳ ໂອ້ ໂຈມຕົນລົ້ນແລ້ວ ເຈົ້າຊື້ໄດ້ສ່ຳນີ້ເດ້ ພໍດີຕຳແຊບໄດ້ນີ້ນະ ວ່າໃສກໍມັກກິນຢູ່ກ້ວຍ ຕຳກ້ວຍ ຕຳເປັນຢູ່ບໍ່ນ້ອງແຕ? ບໍ່ ແຕ່ໂຊດສີມືບໍ່? ວ່າໃສຕຳສູ່ກິນຢູ່ ຕຳບໍ່ເປັນຈ້ອຍບາດນີ້ ເອົາ ບໍ່ແຊນຕຳ ໃຊ່ຂ້ອຍຕຳ ຊຸມໄດ້ຂ້ອຍຕຳບັດນີ້ ແມ່ນ ຢາກເຫັນຕຳເອງ ຢາກເຫັນຕຳ ຢາກເຫັນຕຳເອງ ຢາກເຫັນຕຳເອງ ດຽວເມືອກ່ອນ ດຽວເມືອກ່ອນຊິຕຳສູ່ກິນເດີ ແຊບບໍ່? ມັນຍັງບໍ່ແກ່ເນາະ ແກ່ຫຼາຍກໍຕຳບໍ່ແຊບ ພໍດີຕຳຊັ້ນ ອັນນີ້ໄລ່ລົງແຕ່ລະບາດ ແນວນະ ເພາະມັນຄ້າງເວີຍນາ ມັນບໍ່ຍ່າງຕົງໄວ້ຄືຈັ່ງຊີ້ນະ ມັນບໍ່ຊັດໜຶ່ງເນາະ ມັນທ່ຽງສຸດ ມັນບໍ່ລອຍ ມັນບໍ່ຢາກໄຫຼບໍ່ ມັນເອັນເດ້ ມັນຕ້ອງແຮງອີ່ຫຼີເນາະ ມັນຕ້ອງແຮງອີ່ຫຼີ ແຄ່ນັ້ນມັນເດືອບໍ່ເນາະ? ກໍບໍ່ຮູ້ເດ້ ເອົ້າ ກໍເພິ່ນຊື້ມາໃສ່ໂຕນີ້ແລ້ວມັນເຫຼືອ ແລ້ວເພິ່ນຍັງ ແຕ່ເພິ່ນບໍ່ໄດ້ເອົາໄປບໍ່ ຫຼືວ່າໃດ? ບໍ່ໄດ້ເອົາບໍ່? ເພິ່ນຈັກເພິ່ນຊິເອົາໄວ້ມຸງຫຍັງແຫຼະ ຫຼືວ່າຊິ ມີແຜນຈະໄດ້ ມີແຜນການຢູ່ບໍ່? ສອງອ້າຍນ້ອງເອົາໄປໃສຫັ້ນນະ? ຍັງເນາະ ເອົາແລ້ວ ອີຫຍັງຫັ້ນນະ? ຂອບໃຈເດີ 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 ເບິ່ງເດີ ບໍ່ແຊນ ເຈົ້າວ່າຄິດວ່າຊິໃຫ້ ມາໃຫ້ໃຜເຈົ້າວ່າ ເນາະ ລຸ້ນແລ້ວ ຢູ່ນີ້ສີ່ຄົນເດ້ ເອົາລຸ້ນ ລຸ້ນ ລຸ້ນເລີຍໄດ້ທາງນີ້ນະ ລຸ້ນແລ້ວວ່າຊິເອົາໄປໃຫ້ໃຜວະ? ຂອບໃຈເດີ ໂອ້ຍ ອີຫຍັງແຫຼະບໍ່ຈິດ? ມີແຕ່ລ້າງຖັງແລ້ວໄວ້ເນາະ ລ້າງຖັງໄວ້ເນາະ ເຮົາກໍຂຸດຫຼັກຂຸດຫຍັງ ເອົາໂຕ່ງນ້ຳໄວ້ໃຊ້ນະ ຍາມຝົນ ໂດຍ ສະບາຍດີ ໂດຍ ຂອບໃຈ ຂອບໃຈຫຼາຍໆເດີ ໄອ້ນີ້ ນ້ອງບອຍບໍ່ເຮັດນີ້ ເຮັດຫຍັງນີ້ເນາະ ອີຈຳແຮງ ໂອ້ຍ ເວົ້າຫຍັງກະ ໃສ່ຖ້ວຍກັບແບບໃສ່ຂອງກິນ ເພາະວ່າ ໃສ່ແນວກິນ ໄວ້ຖ້ວຍໄວ້ບ່ວງເນາະ ຖ້ວຍໄວ້ບ່ວງ ວ່າແນວໃດກໍແກ້ໄຂໄວ້ກ່ອນນະ ອັນນີ້ມາມັດເພີ່ມອີກ ຕ້ອງຫາໄມ້ ໄວ້ໃສ່ ເພາະຢ້ານຖ້ວຍແຕກນະ ກໍຈະວ່ານີ້ ບໍ່ ຫາໄມ້ມາໃສ່ອີກ ບໍ່ເປັນຫຍັງດອກ ເນາະ ເອົາ ມັນໄມ້ບໍ່ມີ ໄມ້ບໍ່ມີເນາະ ໄມ້ບໍ່ມີ ເບິດໄມ້ເນາະ ຕົກຄັກອີ່ຫຼີເນາະ ໂດຍ ຕົກຄັກເບິດ ປຽກເບິດເທິງ ມານ້ອງແຕ ອັນ ເອົາຂໍໄມ້ແດ່ ດຽວໃຫ້ມັນຄຸຍກັບບໍ່ຈິດຕໍ່ກັນ ລະເບີດໄດ້ນີ້ ລະເບີດ ໄປຊະເດີ ເດີ ຂອບໃຈຫຼາຍໆ ໃຫ້ເພິ່ນໂອ້ລົມກັນໄປພີ່ນ້ອງເອີຍ ຂ້ອຍຊິມາຜິງໄຟຖ້າດອກຂ້ອຍ ມັນຄວັນບໍ່ເຂົ້າມາກໍໄດ້ ໂອ້ຍ ເຂົ້າມາກໍຊິເຂົ້າມານຳໂລດ ວ່າເຫັນວ່າກະ ຂ້ອຍອຸດສ່າຍ່າງໄປໄດ້ກະ ໂອ້ຍ ໄປກ່ອນເຖາະ ໄປອີກກ່ອນ ໂອ້ຍ ອຸດສ່າວ່າມາຜູ້ດຽວແຮງນີ້ ຕາມມາອີກຢູ່ ຄຽດແຫຼະ ໄປ ເມືອກ່ອນເດີ ມື້ນັ້ນຂ້ອຍບໍ່ເວົ້າແລ້ວມື້ນີ້ ເປັນແທ້ເນາະ ເອົາ ເວົ້າຫຍອກກັນໄປຊື່ ເວົ້າຫຍອກກັນໄປຊື່ໄດ້ພີ່ນ້ອງເອີຍເນາະ ພໍໄດ້ມ່ວນ ບໍ່ໄດ້ມີຫຍັງເດ້ມື້ນີ້ ເອົາ ພີ່ນ້ອງເອີຍເນາະ ໂອເຄເດີພີ່ນ້ອງເດີ ສຳລັບຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະເຂົ້າມາອັບເດດເບິ່ງເຮືອນເບິ່ງຊານຂອງທາງນ້ອງແຕເພິ່ນຄືເກົ່າພີ່ນ້ອງເອີຍເນາະ ແລ້ວກະເມື່ອວານນີ້ FC ເພິ່ນຄອມເມັນເຂົ້າມາຫຼາຍໆເລີຍພີ່ນ້ອງເອີຍເນາະ ຫຼັງຈາກທີ່ວ່າທາງບໍ່ແສນໄປຮັບທາງນ້ອງແຕເພິ່ນມາເມື່ອວານນີ້ເນາະ ກະພໍດີມົວແຕ່ພາກັນ ຕື່ນເຕັ້ນເນາະພີ່ນ້ອງເອີຍ ຕື່ນເຕັ້ນດີໃຈ ແລ້ວກະມາແລ້ວກະພາກັນຂຶ້ນເຮືອນຂຶ້ນຊານ ແລ້ວກະທາງນ້ອງແຕເພິ່ນກະ ເພິ່ນຂຶ້ນໄປກະບໍ່ໄດ້ຖອດເກີບ ມື້ວານນີ້ພີ່ນ້ອງເອີຍ FC ເພິ່ນກະຄອມເມັນກັນເຂົ້າມາຫຼາຍ ກະຂໍໂທດຂໍອະໄພນຳຫຼາຍໆເດີພີ່ນ້ອງເດີເນາະ ອາດຈະເປັນເພາະທາງນ້ອງເພິ່ນລືມຄາວ ຫຼືວ່າຕື່ນເຕັ້ນບໍເນາະພີ່ນ້ອງເນາະ ມາແລ້ວກະຂຶ້ນໄປເຮືອນເລີຍ ກະຂໍອະໄພນຳຫຼາຍໆ ຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ຫຼາຍໆເນາະພີ່ນ້ອງເອີຍ ທີ່ວ່າລືມຄາວເນາະ ລືມ ພີ່ນ້ອງເອີຍ ກະຂໍອະໄພນຳຫຼາຍໆ ຈັ່ງໃດກະຂໍໂທດຂໍອະໄພທາງ FC ຫຼາຍໆເດີເນາະ ຕໍ່ໄປກະຊິບໍ່ໃຫ້ມີແບບນີ້ອີກແລ້ວພີ່ນ້ອງເອີຍເນາະ ກະຊິໄດ້ລະມັດລະວັງຂຶ້ນກວ່າເກົ່າເນາະ ໃນການຂຶ້ນເຮືອນຂຶ້ນຊານພີ່ນ້ອງເອີຍ ຈັ່ງໃດກະຂໍໂທດຂໍອະໄພ FC ເພິ່ນຄອມເມັນເຂົ້າມາຫຼາຍເນາະພີ່ນ້ອງເນາະ ກະມື້ນີ້ກະ ແຕ່ວ່າບ່າວແສນກະໄລ່ອ່ານເບິ່ງໝົດຄົບທຸກຄອມເມັນນີ້ແຫຼະເນາະ FC ເພິ່ນຂຽນຫຍັງມາກະມີແຕ່ວ່າຄອຍບອກຄອຍສອນນ້ອງເພິ່ນເອົາເດີ ວ່າຊັ້ນນະພີ່ນ້ອງເອີຍເນາະ ກະຈັ່ງໃດກະຂໍໂທດຂໍອະໄພຫຼາຍໆພີ່ນ້ອງເອີຍເນາະ ເຮົາກະຊິໄດ້ບອກນ້ອງເພິ່ນເນາະ ວ່າເປັນຈັ່ງໃດຈັ່ງໃດຫັ້ນນະພີ່ນ້ອງເອີຍ ຈັ່ງໃດກະຂໍໂທດຂໍອະໄພນຳຫຼາຍໆ ແລ້ວກະຂໍໂທດນຳພໍ່ແມ່ພີ່ນ້ອງ FC ແລ້ວກະທາງຜູ້ຫຼັກຜູ້ໃຫຍ່ໃຈບຸນໝົດທຸກທ່ານເນາະ ທີ່ວ່າໃຫ້ເຫັນພາບໃນແບບນັ້ນມື້ວານນີ້ ພາບບໍ່ຈົບບໍ່ງາມປານໃດພີ່ນ້ອງ ກໍຂໍໂທດຂໍອະໄພຫຼາຍໆເດີພີ່ນ້ອງເດີ ຂໍຢູ່ດີມີແຮງໝົດທຸກຜູ້ທຸກຄົນເດີພີ່ນ້ອງເດີ ສຳລັບມື້ນີ້ລຳລາໄປກ່ອນແລ້ວ ສະບາຍດີ.